ວ່າມີປະຫວັດຄວາມເປັນມາອັນຍາວນານ, ເພາະວ່າໄດ້ກໍ່ຕັ້ງຂຶ້ນໃນລະບອບເກົ່າ ແລະ ລະບອບການປົກຄອງຂອງປະເທດລາວໃນສະໄໝນັ້ນ ແມ່ນປົກຄອງດ້ວຍລະບອບລາຊາທິປະໄຕ. ໃນການສ້າງໂຮງຮຽນນີ້ເນາະ ເຫດຜົນເນາະ ຄັນຊິເວົ້າແລ້ວເນາະ ເຫດຜົນອັນຫຼັກໆກະຊິແມ່ນ ນີ້ແມ່ນໂຮງຮຽນມັດທະຍົມຕອນປາຍສົງໄຊຍະພູມ ເຊິ່ງຕັ້ງຢູ່ບ້ານໄຊຍະພູມ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ແລະ ຢູ່ພາຍໃນວັດໃຫຍ່ໄຊຍະພູມ ທາງເບື້ອງທິດຕາເວັນຕົກຂອງວັດ ເຊິ່ງມີເນື້ອທີ່ປະມານ 600 ແມັດສະເພາະຕົວອາຄານ. ທິດເໜືອຕິດກັບເຮືອນຂອງພໍ່ແມ່ປະຊາຊົນ ແລະ ກົມກວດກາເຕັກນິກຂົນສົ່ງທາງບົກ, ທິດຕາເວັນອອກຕິດກັບໂຮງຮຽນປະຖົມໄຊຍະພູມ ແລະ ເຮືອນຂອງປະຊາຊົນ, ທິດໃຕ້ຕິດກັບໂຮງແຮມແມ່ຂອງ ແລະ ພະແນກໂຍທາທິການ, ທິດຕາເວັນຕົກຕິດກັບຫໍມະເຫສັກ ແລະ ແມ່ນ້ຳຂອງ. ສ້າງຕັ້ງຂຶ້ນໃນປີ ຄ.ສ. 1938 ໂດຍການນຳເອົາຫໍແຈກຫຼັງເກົ່າວັດໃຫຍ່ໄຊຍະພູມມາເປັນບ່ອນສິດສອນໃຫ້ແກ່ພະສົງສາມະເນນ. ສຳລັບໂຮງຮຽນມັດທະຍົມສົງໄຊຍະພູມໃນປັດຈຸບັນນີ້ນະເນາະ ເມື່ອກ່ອນນັ້ນແຕ່ປີ 1938 ເນາະ ໄລຍະນັ້ນເອີ້ນວ່າໂຮງຮຽນປະລິຍັດຕິທຳ ເຊິ່ງເພິ່ນເອົາຫໍແຈກນີ້ເປັນບ່ອນສິດສອນເນາະ ໂດຍການນຳພາຂອງພະລູກແກ້ວ ເຫຼື້ອມ ປະສັນໂນ. ມາຮອດປີ 1943 ເພິ່ນໄດ້ນຳພາສ້າງໂຮງຮຽນຫຼັງຜ່ານມາຫັ້ນເນາະ ເປັນອາຄານນັ້ນສອງຊັ້ນ. ມາຮອດປີ 1954 ເພິ່ນໄດ້ຈັດຕັ້ງລະບົບຊັ້ນຮຽນນີ້ເປັນລະບົບ ເຊິ່ງນັບແຕ່ ມ.1 ຫາ ມ.4 ເຊິ່ງແມ່ນຍາທ່ານ ຊາວ ເປັນອຳນວຍການໂຮງຮຽນ. ມາຮອດປີ ຄ.ສ. 1959 ຫາປີ 1960 ແມ່ນຍາທ່ານ ທອງທັບ ແກ້ວຫານາມ ເປັນຜູ້ອຳນວຍການໂຮງຮຽນສົງ. ມາໃນປີ ຄ.ສ. 1971 ໄດ້ເພີ່ມຫຼັກສູດອົບຮົມສິນທຳທາງພຸດທະສາສະໜາປະຈຳອາທິດ ເຊິ່ງມີຊື່ຫຍໍ້ວ່າ ອພສ ໂດຍການຊີ້ນຳຂອງມະຫາສົມລິດ. ໃນປີ ຄ.ສ. 1975 ຫາປີ 1977 ແມ່ນໄດ້ແຕ່ງຕັ້ງໃຫ້ຍາທ່ານ ຊາວ ເປັນຜູ້ອຳນວຍການໂຮງຮຽນສົງອີກເທື່ອໜຶ່ງ ແລະ ມີຍາທ່ານ ທອງທັບ ແກ້ວຫານາມ ເປັນຜູ້ຮອງອຳນວຍການໂຮງຮຽນປະຖົມສົງ. ປີ ຄ.ສ. 1981 ອພສ ສູນກາງໄດ້ເອົາໂຮງຮຽນແຫ່ງນີ້ເປັນໂຮງຮຽນອຸດົມສົງພາກໃຕ້ ຊັ້ນເທິງຂອງໂຮງຮຽນ, ສ່ວນຊັ້ນລຸ່ມແມ່ນເປັນໂຮງຮຽນມັດທະຍົມຕົ້ນ, ໂດຍແມ່ນພະອາຈານ ບຸນປັນ ນິຍະພັນ ເປັນຜູ້ອຳນວຍການໂຮງຮຽນ. ມາໃນປີ ຄ.ສ. 1986 ຫາປີ 1994 ແມ່ນໄດ້ລວມເຂົ້າກັນເປັນໂຮງຮຽນມັດທະຍົມອຸດົມສົງ. ປີ ຄ.ສ. 1995 ຫາປີ 1998 ແມ່ນໄດ້ປ່ຽນຊື່ເປັນໂຮງຮຽນມັດທະຍົມສົມບູນສົງແຂວງ. ມາໃນປີ ຄ.ສ. 1999 ແມ່ນໄດ້ປ່ຽນຊື່ອີກເທື່ອໜຶ່ງ ເປັນໂຮງຮຽນມັດທະຍົມຕອນປາຍສົງໄຊຍະພູມ ແຂວງສະຫວັນນະເຂດ ຈົນຮອດປັດຈຸບັນ. ປີ ຄ.ສ. 1999 ໂດຍອີງໃສ່ໃນການກໍ່ສ້າງໂຮງຮຽນໃນເມື່ອກ່ອນ ແມ່ນບໍ່ທັນໄດ້ມີບົດຮຽນທາງດ້ານເຕັກນິກໃນການກໍ່ສ້າງ, ຈຶ່ງເຮັດໃຫ້ໂຮງຮຽນຫຼັງເກົ່າໄດ້ຮັບຄວາມເປ່ເພເສຍຫາຍຢ່າງໜັກ ແລະ ບໍ່ສາມາດນຳໃຊ້ຕໍ່ໄປໄດ້. ດັ່ງນັ້ນ, ມາໃນປີ ຄ.ສ. 2000 ຍາທ່ານໃຫຍ່ມະຫາ ງອນ ດຳລົງບຸນ ອະດີດປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 5 ຈຶ່ງໄດ້ສ້າງໂຮງຮຽນສຳຮອງຂຶ້ນໜຶ່ງຫຼັງ, ລວມມີສາມຫ້ອງຮຽນ, ເຊິ່ງມູນຄ່າໃນການກໍ່ສ້າງທັງໝົດປະມານ 10 ລ້ານກີບ, ໂດຍທຶນຮອນຂອງຍາທ່ານໃຫຍ່ມະຫາ ງອນ ດຳລົງບຸນ ແລະ ອອກຕົນຍາດໂຍມທຸກທົ່ວໜ້າ ໄດ້ສົມທົບທຶນເຂົ້າໃນການກໍ່ສ້າງຈົນສຳເລັດ. ປັດຈຸບັນໂຮງຮຽນມັດທະຍົມສົງຕອນປາຍໄດ້ຍົກລະດັບຊັ້ນຮຽນມາແຕ່ປີ ຄ.ສ. 2011 ໃຫ້ມີ ມ.5 ຫາ ມ.7 ຈົນເຖິງປັດຈຸບັນ ແລະ ມີແຫ່ງດຽວໃນແຂວງສະຫວັນນະເຂດອີກດ້ວຍ ເພື່ອໃຫ້ເຂົ້າສູ່ລະບົບການສຶກສາແບບສາມັນທາງໂລກ. ມີອຳນວຍການທັງໝົດຕັ້ງແຕ່ອະດີດເຖິງປັດຈຸບັນ, ຝ່າຍພະສົງເກົ້າອົງ, ຝ່າຍຄະລືຫັດເກົ້າທ່ານ. ໂຮງຮຽນແຫ່ງນີ້ແມ່ນເຫັນວ່າມີປະຫວັດຄວາມເປັນມາອັນຍາວນານ, ເພາະວ່າໄດ້ກໍ່ຕັ້ງຂຶ້ນໃນລະບອບເກົ່າ ແລະ ລະບອບການປົກຄອງຂອງປະເທດລາວໃນສະໄໝນັ້ນ ແມ່ນປົກຄອງດ້ວຍລະບອບລາຊາທິປະໄຕ. ໃນສະໄໝນັ້ນ ພຸດທະສາສະໜາ, ວັດວາອາຮາມ ແລະ ໂຮງຮຽນສົງແຫ່ງຕ່າງໆ ແມ່ນໄດ້ຮັບການອຸປະຖຳຄ້ຳຊູ ແລະ ສະໜັບສະໜູນຈາກເຈົ້າຊີວິດແຫ່ງລາຊະອານາຈັກລາວ ຫຼື ອານາຈັກລາວລ້ານຊ້າງໃນອະດີດ. ເພາະວ່າໃນເມື່ອກ່ອນພຸດທະສາສະໜາ, ປະເທດລາວໄດ້ມີຄວາມຈະເລີນຮຸ່ງເຮືອງທາງດ້ານການກໍ່ສ້າງວັດວາອາຮາມ, ພະທາດເຈດີຕ່າງໆ ແລະ ຄູອາຈານມີຄວາມຮູ້ແຕກສານໃນຍອດພະໄຕປິດົກກັນຫຼາຍ, ຈົນມາຮອດສົງຄາມລົບລ້າງລະບອບການຄອງດ້ວຍລາຊາທິປະໄຕລະບອບເກົ່າ, ຈຶ່ງເຮັດໃຫ້ພຸດທະສາສະໜາເສື່ອມໂຊມຈາກໄພທຳລາຍ. ຕາງ ງໜ້າໃຫ້ທາງຜູ້ບໍລິຫານ ກໍຄືຜູ້ອຳນວຍການເພິ່ນໄດ້ໃຫ້ຂໍ້ມູນມາແລ້ວ ແລະ ໃນທ້າຍສຸດນີ້ ຂ້ານ້ອຍເອງກໍຢາກຮຽກຮ້ອງທຸກພາກສ່ວນນັ້ນແຫຼະ ໃນການໃຫ້ການສະໜັບສະໜູນໂຮງຮຽນສົງເຮົານີ້ ເພື່ອໃຫ້ມີການສືບທອດລຸ້ນລູກລຸ້ນຫຼານຕໍ່ໆໄປນະເນາະ ພຸດທະສາສະໜາເຮົານີ້ນະເນາະ ກໍຢາກຮຽກຮ້ອງໃຫ້ລູກໃຫ້ຫຼານ ຫຼືວ່າພໍ່ແມ່ປະຊາຊົນນີ້ແຫຼະເນາະ ຜູ້ທີ່ມີລູກເປັນລູກຊາຍເນາະ ລູກຍິງເຮົາຊິບໍ່ໄດ້ດອກ ເພື່ອເຂົ້າມາສຶກສາຮຽນໃນພະພຸດທະສາສະໜາເຮົານີ້ເນາະ ອັນນີ້ກໍຢາກໃຫ້ລະດົມຊ່ວຍໆກັນເນາະ. ມາໃນລະບອບການປົກຄອງຂອງປະຊາທິປະໄຕ ຈຶ່ງເຮັດໃຫ້ພຸດທະສາສະໜາ ແລະ ການສຶກສາສົງໄດ້ຮັບການອຸປະຖຳຄ້ຳຊູຈາກອອກຕົນຍາດໂຍມຄືນໃໝ່ຢ່າງຈິງຈັງ ແລະ ທາງລັດຖະບານກໍເຫັນຄວາມສຳຄັນທາງພຸດທະສາສະໜາ ຈຶ່ງໄດ້ຮັບການສະໜັບສະໜູນ ໂດຍມີອົງການແນວລາວສ້າງຊາດ ໄດ້ເອົາໂຮງຮຽນສົງທົ່ວປະເທດໃຫ້ຂຶ້ນກັບກະຊວງສຶກສາທິການ ພະແນກສຶກສາສົງສູນກາງ.